ແຮ່ງອຸກຢູ່ ອັນຢາກໄປຢາກມານີ້ນະ. ໂອ້ ເພາະວ່າເຮືອນນັ້ນ ເປັນຈັ່ງໃດພໍ່? ດິນນີ້ເຂົາຟ້ອງເອົາແລ້ວ. ສານຕັດສິນໃຫ້ເຂົາແລ້ວ ເຮົາຢູ່ດິນລັດ. ອໍ ຕອນນີ້ນະແມ່ນອາໄສຢູ່ດິນລັດບໍ່ນີ້ນະ? ແມ່ນແຫຼະ ດິນລັດເບິດແຖວນີ້. ອໍ ຜູ້ໃດມີເງິນ ມັນ 7 ແມັດເຄິ່ງ ແຕ່ວ່າຍາວ 40 ແຕ່ວ່າ 20 ແມັດ ຜູ້ນີ້ຟ້ອງເອົາແລ້ວ ແລະຍັງ 20 ແມັດ ແລະສານກໍຕັດສິນໃຫ້ແລ້ວ ແຕ່ເຂົາຍັງບໍ່ທັນໄດ້ບອກໃຫ້ໄປ. ອໍ ເຮົາບໍ່ທັນມີບ່ອນໄປຫັ້ນນະ. ເຮົາຍັງບໍ່ທັນໄດ້ມີໝ່ອງໄປ ຍັງບໍ່ທັນໄດ້ພ້ອມ ແມ່ນແລ້ວ ວ່າຊັ້ນຊະເນາະ. ແມ່ນແລ້ວ. ບາດນີ້ເຮົາກໍຢາກໄປຢູ່ພຸ້ນແລ້ວ ບ່ອນເບົາລີ ອັນເອົາດິນເອົາດອນໃຫ້ແລ້ວ ມີນ້ຳມີໄຟ ຢູ່ໃນນີ້ບໍ່ມີນ້ຳມີໄຟ. ເອົ້າ ມື້ນີ້ກະເຂົ້າມາອັບເດດຖາມໄຖ່ທາງນ້ອງມະລິກັບພໍ່ຕູ້ເນາະ ວ່າເປັນຢູ່ຈັ່ງໃດພີ່ນ້ອງເອີຍ. ຫຼັງຈາກທີ່ວ່າຊື້ທີ່ຊື້ທາງໃຫ້ແລ້ວກະບໍ່ໄດ້ຖາມໄຖ່ເລີຍ ຈັກເປັນຈັ່ງໃດຢູ່ຈັ່ງໃດເນາະ. ໂດຍ ແລ້ວກະທາງຜູ້ໃຫຍ່ເພິ່ນຝາກເງິນມາໃຫ້ພ້ອມເນາະ ທາງແມ່ແນວລີ ເອື້ອຍລັດສະໄໝ ພີ່ນ້ອງເອີຍເນາະ ເພິ່ນຝາກເງິນມາໃຫ້ນຳພ້ອມ ພໍໄດ້ໃຊ້ໃຊ້ຈ່າຍຕິດຖົງຕິດໄຖໄວ້ເນາະ ເອົາໃຫ້ພໍດີໄດ້ເປັນຂອງຂວັນປີໃໝ່ພໍດີເລີຍເນາະ. ໂດຍ ພີ່ນ້ອງເອີຍ ຜູ້ລະ 50 ດອນ ກໍໄດ້ຢູ່ 1,050,000 ກີບ ພີ່ນ້ອງເອີຍເນາະ. ທາງນ້ອງມະລິເນາະ ໃຫ້ນ້ອງເດີ. ເອົາມາເອົາ. ຂອບໃຈເດີ. ໂດຍ ໂດຍ ເອົາພໍ່. ຂອບອົກຂອບໃຈຫຼາຍໆ. ຈື່ຊື່ເພິ່ນໄດ້ຢູ່ບໍ່? ອ້າວ ພີ່ນ້ອງເອີຍ ພົບພໍ້ກັບຊ່ອງບ່າວແສນອີກແລ້ວເນາະ ພີ່ນ້ອງເນາະ ຕອນເກືອບທ່ຽງ ພີ່ນ້ອງເອີຍເນາະ. ເອົາ ກາບສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ພົບພໍ້ກັບຊ່ອງບ່າວແສນເນາະ ແດດສ່ອງໜ້າແດ່ໜ້ອຍໜຶ່ງ ພີ່ນ້ອງເອີຍ. ບໍ່ມີຮົ່ມເນາະ ວ່າຊິເປີດກ້ອງຢູ່ໃນຮົ່ມ ບໍ່ມີຮົ່ມ ພີ່ນ້ອງເອີຍ. ມື້ນີ້ເນາະ ທາງບ່າວແສນມີໂອກາດໄດ້ເດີນທາງມາຫານ້ອງມະລິ ພີ່ນ້ອງເອີຍເນາະ. ພໍ່ແມ່ພີ່ນ້ອງຈຳໄດ້ບໍ່ນໍເນາະ ນ້ອງມະລິທີ່ວ່າອາໄສຢູ່ກັບພໍ່ຕູ້ເນາະ ມາຫາເປັນເທື່ອແລກ ພີ່ນ້ອງເອີຍເນາະ. ມາຫາເປັນເທື່ອແລກ ຄັ້ງແລກກໍວ່າໄດ້ ພີ່ນ້ອງເອີຍເນາະ. ມື້ນີ້ທີ່ວ່າທາງບ່າວແສນເຂົ້າມາກໍເປັນເທື່ອແລກວ່າຊັ້ນຊະເນາະ ເປັນເທື່ອແລກ ຄັ້ງແລກ ພີ່ນ້ອງເອີຍ. ມີໂອກາດມາຫານ້ອງເພິ່ນມື້ນີ້ເນາະ ກະມາຖາມໄຖ່ເພິ່ນກ່ອນເນາະ. ກະຕັ້ງແຕ່ທາງເບົາລີຊື້ທີ່ດິນເນາະ ແລ້ວກະເຈາະນ້ຳໃຫ້ ພີ່ນ້ອງເອີຍ ແລ້ວກະບໍ່ໄດ້ມີໂອກາດເຂົ້າມາ ທາງບ່າວແສນກະບໍ່ໄດ້ເຂົ້າມາດົນ ພີ່ນ້ອງເອີຍເນາະ. ແລ້ວກະເພາະວ່າຄັ້ງແລກທີ່ວ່າພໍ້ນ້ອງເພິ່ນກະພໍ້ຢູ່ທີ່ວ່າທີ່ເນາະ ໝ່ອງຊື້ທີ່ ທີ່ຕອນນັ້ນນະມັນແມ່ນທີ່ຂອງທາງພະອາຈານເນາະ ທາງພະອາຈານເພິ່ນຊື້ໄວ້ໃສ່ເປັນຊື່ຂອງບ່າວແສນ ແລະບັດນີ້ນະທາງເບົາລີເພິ່ນກໍໄດ້ຂາຍທາງເບົາລີເນາະ ຂາຍທາງຜູ້ໃຫຍ່ທາງເບົາລີຊື້ໃຫ້ນ້ອງມະລິ ພີ່ນ້ອງເອີຍເນາະ. ແຕ່ກ່ອນນະຊື້ໄວ້ເປັນຊື່ຂອງບ່າວແສນ ບັດນີ້ນະພະອາຈານເພິ່ນຂາຍໃຫ້ທາງນ້ອງມະລິ ພີ່ນ້ອງເອີຍເນາະ ຂາຍໃຫ້ເບົາລີຊື້ໃຫ້ນ້ອງມະລິເນາະ. ມັນກໍແຕ່ດົນນັ້ນແຫຼະ ພີ່ນ້ອງເອີຍເນາະ. ແລ້ວກໍມາຖາມຂ່າວຖາມຄາວເພິ່ນກ່ອນວ່າເປັນແນວໃດເນາະ ຕັ້ງແຕ່ຊື້ທີ່ຊື້ທາງໃຫ້ ຕອນນີ້ເພິ່ນມີຂ່າວຫຍັງແດ່ແລ້ວເນາະ. ດຽວຊິອັບເດດໃຫ້ພີ່ນ້ອງເບິ່ງນຳກັນກ່ອນເນາະ. ເອົາ ມາມື້ນີ້ກະທາງບ່າວແສນມາເປັນສະພານບຸນໃຫ້ທາງແມ່ລິນລາ ລັດສະໄໝ ເອື້ອຍແນວລີ ພີ່ນ້ອງເອີຍເນາະ. ມື້ນີ້ທາງບ່າວແສນເຂົ້າມາມື້ນີ້ກະເນາະ ແມ່ລິນລາ ລັດສະໄໝ ເອື້ອຍແນວລີເດີ ພີ່ນ້ອງເດີເນາະ. ອັນນີ້ຄືຊື່ຂອງທາງຜູ້ໃຫຍ່ເພິ່ນເນາະ ມາຕາມຈຸດປະສົງຜູ້ຫຼັກຜູ້ໃຫຍ່ເພິ່ນບອກ ພີ່ນ້ອງເອີຍ. ເອົາ ວ່າຊິມີຫຍັງແດ່ມາໃຫ້ນ້ອງເພິ່ນກະຕິດຕາມເບິ່ງນຳກັນ ພີ່ນ້ອງເອີຍເນາະ. ເຂົ້າໄປເບິ່ງໄປຊົມນຳກັນ ມາຮອດມາເຖິງແລ້ວ ໄປ ພີ່ນ້ອງເອີຍ. ເອົາ ນີ້ແຫຼະ ພີ່ນ້ອງເອີຍເນາະ ໝ່ອງພັກໝ່ອງເຊົາ ມາຮອດມາເຖິງແລ້ວ ພີ່ນ້ອງເອີຍ. ໝ່ອງພັກໝ່ອງເຊົາຂອງເພິ່ນເນາະ. າຍດີທາງບ່າວບຸນເຜີຍເນາະ. ເປັນເທື່ອແລກ. ສະບາຍດີພໍ່. ສະບາຍດີ. ສະບາຍດີປີໃໝ່ເດີ. ໂດຍ ເປັນຈັ່ງໃດ ດີມີແຮງຢູ່ບໍ່? ໝົດສູ່ຜູ້ສູ່ຄົນ ໃຫ້ນ້ອງລູກຫຼານໃຫ້ຢູ່ດີມີແຮງ. ໂດຍ ໂດຍ ບໍ່ໄດ້ພໍ້ກັນແຕ່ດົນເນາະ. ເຈົ້າ. ໃສຢູ່ກັບໃຜແດ່ມື້ນີ້? ເຫຼນໄປລູກເອື້ອຍ. ຢູ່ກັບເຫຼນ ບໍ່ແມ່ນຫຼານເນາະ. ແມ່ນ ເປັນເຫຼນແລ້ວບາດນີ້. ເຫຼນແລ້ວຂອງລູກເອື້ອຍມະລິ. ກຸ້ງ. ນີ້ບໍ່ທາງ ສະບາຍດີ ໄທທາງນ້ອງມະລິ. ສະບາຍດີເດີນ້ອງ. ໃຜຊະຜູ້ນີ້? ໝູ່ເພິ່ນ. ໝູ່ບໍ່? ໝູ່ນ້ອງ. ຮະ? ໄປໃສກໍໄປນຳກັນ ຫຼິ້ນໃສກໍຫຼິ້ນນຳກັນ. ເຂົາຮຽນໜັງສືນຳກັນ. ເອົາໄປຮຽນໜັງສືນຳກັນ. ແມ່ນລະ. ມະລິນີ້ພັກໂຮງຮຽນລະ. ຊື່ແນວໃດຜູ້ນີ້ນະ? ເຮັດວຽກ. ຮະ? ອັນນີ້ ຊື່ຈີນ. ໂອ້ ນ້ອງຈີນ ອາຍຸຈັກປີແລ້ວເຈົ້າ? ຈິນຕະນາ. ອໍ ອາຍຸຈັກປີແລ້ວ? ມາແມ່ ມຸກ ຢ່າອາຍ. 16. ຢ່າອາຍ ມາຊ່ວຍ. ຍັງຮຽນຢູ່ບໍ່ ຫຼືວ່າແນວໃດນີ້ນະ? ອອກແລ້ວ. ເອົາ ເຮັດວຽກຢູ່ໃສຊະດຽວນີ້? ບໍ່ໄດ້ເຮັດວຽກເນາະ. ນ້ອງມາລີກະບໍ່ໄດ້ພໍ້ແຕ່ດົນເນາະ ພໍ້ຕັ້ງແຕ່ອັນຕອນໄປຊື້ທີ່. ເປັນຈັ່ງໃດ ໄດ້ອອກໄປຢ້ຽມຢາມເບິ່ງຢູ່ບໍ່ທີ່? ເນາະ ໄປໃສ ມີແຕ່ວ່າເຂົ້າໄປ ດຽວຊິໂອ້ລົມກັນກ່ອນຄາວໜຶ່ງເນາະ. ເຈົ້າ ເອົາ ເຊີນ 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 ທຸກຄົນ. ໂດຍ ໂດຍ ປ້ານ້ອງ ດຽວວ່າແສນຊິນັ້ນກ່ອນ. ອັນນີ້ໝູ່ເພິ່ນເນາະ ເຂົ້ານຳບໍ່ ເຂົ້າກ້ອງນຳບໍ່? ອາຍບໍ່? ຜູ້ນີ້ໄດ້ສາຍໃຜຊະນີ້? ນ້ອງຫຍັງຜູ້ນີ້? ນ້ອງດາວັນ. ພາກັນມາແຕ່ໃສກໍກິນນີ້? ມາແຕ່ເຮືອນນະຄະ. ອໍ ມາແຕ່ເຮືອນ ເຮືອນໃຜເກາະ? ເຮືອນ ເຮືອນເຈົ້າຢູ່ໃສຊະ? ທາງເຂົ້າ ຢູ່ພຸ້ນບໍ່? ເຂົ້າຊອຍ ເຂົ້າຊອຍຢູ່ບໍ່? ເອົາເຊີນ. ໂດຍ ໂດຍພໍ່. ມາເດີ ເທື່ອແລກເດ້ນີ້ພໍ່ ເທື່ອແລກໄດ້ເຂົ້າມານີ້ນະ ບໍ່ເຄີຍເຂົ້າມາຈັກເທື່ອຫວາ. ເຈົ້າ ເບິ່ງຢູ່ໃດ ຊອກເບິ່ງຫານັ້ນເຈົ້າຢູ່ບໍ່ຮູ້ຈັກ. ເອົ້າ ມາມື້ນີ້ພັດວ່າ ນີ້ໄມກ່ອນ. ມາມື້ນີ້ເພາະວ່າຫຼານວ່າ ຫ້ວຍ ບ່າວແສນເພິ່ນຊິມາເຮືອນເດ້ວ່າ. ຫ້ວຍ ແຮ່ງດີແລ້ວ ແຮ່ງອຸກຢູ່ ອັນຢາກໄປຢາກມານີ້. ໂອ້ ເພາະວ່າເຮືອນນັ້ນ ເປັນຈັ່ງໃດພໍ່? ດິນນີ້ເຂົາຟ້ອງເອົາແລ້ວ. ສານຕັດສິນໃຫ້ເຂົາແລ້ວ. ແບບໃດກໍ? ເອົາບຳນານ ເຮົາຢູ່ດິນລັດ. ອໍ ຕອນນີ້ນະແມ່ນຢູ່ດິນ ອາໄສຢູ່ດິນລັດບໍ່ນີ້ນະ? ແມ່ນແຫຼະ ດິນລັດເບິດແຖວນີ້. ອໍ ຜູ້ໃດມີເງິນ. ອໍ ແປວ່າເພິ່ນມາບອກແລ້ວ ເພິ່ນມາບອກແລ້ວ ຍັງ ວ່າ ຮະ? ເພາະວ່າ ອັນບ່າວແສນ ອັນນີ້ນະ ເຂດກົກໄມ້ດູ່ລາຍນີ້ມາພີ້ລະເຈົ້າໜຶ່ງ. ໂດຍ. ແຕ່ວ່າເຂດດູ່ລາຍໄປພຸ້ນລະເຈົ້າໜຶ່ງ ເພາະວ່າດິນນີ້ມັນ 7 ແມັດເຄິ່ງ ແຕ່ວ່າຍາວ 40 ແຕ່ວ່າ 20 ແມັດ ຜູ້ນີ້ຟ້ອງເອົາແລ້ວ ແລະຍັງ 20 ແມັດ ແລະສານກໍຕັດສິນໃຫ້ແລ້ວ ແຕ່ເຂົາຍັງບໍ່ທັນໄດ້ບອກໃຫ້ໄປ. ອໍ ເຮົາບໍ່ທັນມີບ່ອນໄປຫັ້ນນາ. ເຮົາຍັງບໍ່ທັນໄດ້ມີໝ່ອງໄປ ຍັງບໍ່ທັນໄດ້ພ້ອມ ແມ່ນແລ້ວ ວ່າຊັ້ນຊະເນາະ. ແມ່ນແລ້ວ. ບາດນີ້ເຮົາກໍຢາກໄປຢູ່ພຸ້ນແລ້ວ ບ່ອນບ່າວລີອັນເອົາດິນເອົາດອນໃຫ້ແຫຼະ ມີນ້ຳມີໄຟ ຢູ່ໃນນີ້ບໍ່ມີນ້ຳມີໄຟ. ເອົ້າ ຄືບໍ່ໄປຢູ່ທີ່ໃໝ່ຊະພໍ່? ມັນ ຍັງບໍ່ທັນໄດ້ມີຫຍັງ ບໍ່ມີເຮືອນ ບໍ່ທັນມີຕາໜ່າງຫຍັງຫັ້ນແຫຼະ. ອໍ ໄປນັ່ງຢູ່ເພິ່ນກ່ອນ ໄປ. ເຈົ້າ ເຈົ້າ. ດຽວໂອ້ລົມກັນກັບພໍ່ເພິ່ນກ່ອນຄາວໜຶ່ງ. ເຈົ້າ ເນາະ. ຍ້ອນແສງ. ໂອ້ ແດດເດ້ ບ່າວແສນ. ເຈົ້ານັ່ງ ນັ່ງຢູ່ນີ້ກໍໄດ້. ໂອ້ ອັນນີ້ບໍ່ໝ່ອງນອນນະ? ນອນຢູ່ນີ້ບໍ່ນີ້ ພໍ່ຕູ້? ບໍ່ ອັນ ເທື່ອກະອັນນັ້ນ. ຫື? ນອນຢູ່ໃສຊະ? ເທື່ອກະຫຼານ ບັກຊ້າງມັນເດ້. ບັກຊ້າງມັນມາແວ່ຢູ່ນີ້ກັບແມ່ມັນ ເທື່ອມັນເມົາແລ້ວ ແລ້ວກໍມັນບໍ່ໄດ້ເມືອ. ເອົາ ບັດພໍ່ຕູ້ນອນຢູ່ໃສຊະ? ພຸ້ນແລ້ວ. ເອົາ ຍັງພຸ້ນບໍ່? ເຂົ້າໄປໃນພຸ້ນອີກບໍ່ນີ້ນະ? ເຂົ້າໄປໃນ. ເຂົ້າໄປໃນ ເຂົ້າໄປໃນພຸ້ນອີກເນາະ. ໂດຍໆ. ເພາະວ່າຍັງບໍ່ເຄີຍມາເດ້ພີ່ນ້ອງ ນຶກວ່າເພິ່ນນອນຢູ່ນີ້ຊະດອກເນາະ. ເຈົ້າ ບໍ່ແມ່ນ. ແຕ່ດົນນະບໍ່ຢູ່ນີ້ນະ? 14 ປີ. 14 ປີແຫຼະ. ເຈົ້າ. ປາ 2011 ໜີອອກມາຈາກຕະຫຼາດໂລກພຸ້ນ. ແຕ່ກ່ອນນະຢູ່ຕະຫຼາດໂລກ. ແມ່ນລະ. ວັນນີ້ຍ້າຍມາຢູ່ນີ້ບາດນີ້. ແມ່ນລະ. ອັນວ່າໝ່ອງເຮົາພັກເຊົາຢູ່ຫັ້ນກໍເປັນໃຜສາເຮັດໄວ້ອັນນັ້ນນະ? ເຮົາເຮັດເອງເຮົາບໍ່? ເຮັດເອງ ເພາະວ່າເຂດເສດຖະກິດພິເສດນັ້ນ ເອົາຄົນມາມ້າງຊ່ອຍ ມ້າງແລະຍົກຍ້າຍ ແລ້ວມາປຸກໃຫ້ ແຕ່ວ່າໄມ້ຫັ້ນຂອງຜູ້ຂ້າເອງ ແຕ່ວ່າເພິ່ນຊ່ອຍແຮງງານ. ສົມມຸດວ່າເຮົາໄດ້ຍ້າຍອອກຈາກນີ້ແຫຼະ ບັດເຄື່ອງຂອງນີ້ເຮົາຕ້ອງໄດ້ມ້າງອອກເບິດບໍ່? ແມ່ນ ມ້າງອອກເບິດເບິ່ງບໍ່? ແມ່ນ. ນຶກວ່າໄປຢູ່ທີ່ໃໝ່ແລ້ວຊັ້ນເນາະ. ບໍ່ໄດ້ຢູ່ແລ້ວ ອີ່ຕົນຫຼານນີ້ຈັ່ງວ່າເອົາເຂົ້າໄປຢູ່ພຸ້ນຊະວ່າ ມັນມີໄຟຟ້າ ມີນ້ຳ. ມັນກໍຊິສະດວກກວ່າກັນເນາະ. ເຈົ້າ. ນ້ຳໃນ. ບາດນີ້ມັນກໍຊິບໍ່ລຳບາກຜູ້ເຖົ້າແດ່ ໄປແກ່ນ້ຳເອົາຢູ່ອ່າງມາເລເຊຍ. ໂອ້. ນ້ຳໃຊ້. ນ້ຳໃຊ້ນ້ຳສອຍແມ່ນໄປແກ່ເອົາຢູ່ຫັ້ນ. ແມ່ນລະ. ເພາະວ່າຢູ່ນີ້ແບບບໍ່ໄດ້ມີນ້ຳເນາະ ບໍ່ໄດ້ມີນ້ຳ ອັນ ນ້ຳບາດານມາຫຍັງບໍ່ຢູ່ນີ້ກະ? ບໍ່ ບໍ່ມີ. ມັນເຈາະບໍ່ໄດ້. ມັນບໍ່ມີນ້ຳບໍ່? ເຈາະເອງເທື່ອໜຶ່ງ ມັນບໍ່ເຖິງດອກ ເພາະວ່າມັນເລິກ. ອໍ ມັນເລິກເນາະ. ເຈົ້າ. ຈັ່ງວ່າຄິດຢາກໄປຢູ່ພຸ້ນແຫຼະ ມັນບໍ່ມີຄວາມສາມາດຢູ່. ເຈົ້າ. ຖ້າວ່າມີກະຕ໊ອບແບບວ່າເຮົາເຮັດດີໆແດ່ນະ ເອົາໄມ້ສີ່ແປດທີ່ຫຍັງເຮັດ ພໍໄດ້ເຮົາພັກເຊົາຢູ່ກ່ອນຊີ້ນະ. ເຈົ້າ. ພໍຊິໄປຢູ່ຢູ່ບໍ່? ໄປຢູ່. ໄປບໍ່? ເຈົ້າ. ນ້ອງມະລິເດ້? ໄປ. ໄປບໍ່? ໄປຢູ່ທີ່ທາງຕົວໃໝ່ພຸ້ນແຫຼະເນາະ. ທ່ຽວເອົາບັດ ຄັນວ່າເຈົ້າເຮັດວຽກຢູ່ແຖວນີ້ບໍ່? ເຈົ້າເຮັດວຽກຢູ່ໃສເກາະ? ເຮັດຢູ່ດົງໝາກຢາງ. ຢູ່ດົງໝາກຢາງ. ເຈົ້າເຮັດວຽກຫຍັງ? ເຮັດຮັບເໝົາກ່ຽວກັບເພດານບໍ່ ທາສີອີ່ຫຍັງ ເຮັດຊ່ອຍນ້າບ່າວ. ໄປນຳນ້າບ່າວ. ຄືມື້ນີ້ເດ້ຊະ ບໍ່ໄດ້ໄປ? ຢຸດບໍ່ມື້ນີ້? ປົກກະຕິກໍໄປຊຸມື້ບໍ່? ອໍ ເພາະວ່າທາງບໍ່ແຊງ ແປວ່າໃຫ້ນອນຢູ່ພຸ້ນ ເຮືອນນ້າບ່າວ ເຮືອນແມ່ເຖົ້າຢູ່ພຸ້ນຫຍັງ ແລ້ວນ້າບ່າວເຮັດວຽກກໍໄປເລີຍແຕ່ລະມື້. ແບບວ່ານອນຢູ່ນຳເພິ່ນໄດ້ບໍ່? ແມ່ນລະ. ໝ່ອງໃຫ້ເຮັດວຽກນັ້ນບໍ່? ແມ່ເຖົ້າ ນອນນຳແມ່ເຖົ້າ. ແຕ່ວ່າເຮືອນມັນຢູ່ນຳກັນນະ. ຜູ້ນັ້ນພັດລູກຊາຍແມ່ເຖົ້າກັບລູກໃພ້ ແລ້ວໄປນຳກັນເຮັດວຽກນີ້ ຫຼານໄປຢູ່ຫັ້ນເລີຍ ຕື່ນເຊົ້າມາແລ້ວກໍໄປເຮັດວຽກເລີຍ. ອໍ ນອນຢູ່ພຸ້ນ. ນອນຢູ່ພຸ້ນເນາະ. ແມ່ນລະ ມັນກະເທີນນະ. ຢູ່ນີ້ຫຼັກກໍຄືພໍ່ຕູ້ຢູ່ນີ້ເນາະ. ເຮັດຫຍັງຊະພໍ່ຕູ້ ເຮັດວຽກຫຍັງຊະຊຸມື້ນີ້? ບໍ່ໄດ້ເຮັດຫຍັງລະ ມີແຕ່ໜຶ້ງເຂົ້າເປົ່າໄຟໃຫ້ລ້ຽງຫຼານລ້ຽງເຫຼນນີ້ແຫຼະ. ໂອ້. ບາງເທື່ອກະມີເຂົາມາຈອດຢາງຈອດຫຍັງ ປ່ຽນຢາງ ເຮົາກໍເຮັດ. ວ່າແຊນວ່າຊິເຂົ້າມາຕັ້ງແຕ່ມື້ວັນກ່ອນພຸ້ນແຫຼະພີ່ນ້ອງ ແຕ່ວ່າ ໂອ້ ໄປຫາອັນຂີ່ລົດເລາະເບິ່ງຢູ່ແຖວເສັ້ນທາງອັນຫຍັງນາ ເຂົ້າໄປໝູ່ບ້ານອັນ ບ້ານສາຍບຸນ ບ້ານໜອງທົ່ງນະ ນຶກວ່າຢູ່ແຖວນັ້ນພຸ້ນໃດ. ໂອ້ ບໍ່ເຄີຍເຂົ້າມາເນາະ. ຢູ່ໃສເນາະບາດນີ້ວະ. ວັນນີ້ເພິ່ນບໍ່ໄດ້ມາຢ້ຽມບໍ່ຊະນ້ອງເດີ? ບໍ່ໄດ້ມາເນາະ. ບໍ່. ອໍ ດົນເຕີບແລ້ວເນາະ ຕັ້ງແຕ່ຊື້ດິນພຸ້ນຈັກບໍ່? ແມ່ນແຫຼະ. ຊື້ດິນ. ຕັ້ງແຕ່ຊື້ດິນຊື້ດອນພີ່ນ້ອງເອີຍເນາະ. ເຈົ້າ. ກໍຢູ່ໄປເນາະ ແຕ່ລະມື້. ເຈົ້າ. ຈຳເປັນແຫຼະ ເຮົາບໍ່ ອັນຄືນ້ອງເພິ່ນໄປເຮັດວຽກນຳມັນ ນ້າບ່າວບໍ່ ວ່າກິນນີ້ ນ້າບ່າວບໍ່? ນ້າບ່າວ ແມ່ນ. ເພິ່ນໃຫ້ເຮົາແນວໃດຊັ້ນເນາະ? ມັນບໍ່ໄດ້ເວົ້າເລື່ອງເງິນເລື່ອງຄຳ ແລ້ວແຕ່ມັນຢາກໃຫ້ ແບບວ່າຊື້ເຄື່ອງຊື້ຫຍັງໃຫ້ຫັ້ນນະ ຂອງມັນລ້ຽງເຂົ້າ ວ່າຊັ້ນຊະ ນ້າບ່າວ ຕາມເພິ່ນຊິໃຫ້ເຮົາ ແປວ່າຢູ່ຫັ້ນ ຢູ່ນຳແມ່ເຖົ້າຢູ່ຫັ້ນ ຕາມມັນບໍ່ເປັນລາຍໄດ້ ແລ້ວແຕ່ເຂົາຊິໃຫ້ ແຕ່ວ່າເຮັດວຽກແລ້ວເຂົາກໍຊື້ເຄື່ອງຊື້ຫຍັງໃຫ້ຫັ້ນນະ ເທື່ອກໍໃຫ້ເທື່ອ 50 ແສນໜຶ່ງ ພໍໄດ້ຫຼານໄດ້ໃຊ້. ໂດຍ. ໃສ່ເຂົ້າໄປໜ້ອຍເນາະ ໂອ້ຍ ພໍໄດ້ໃຊ້ໄດ້ຈ່າຍໄປ ໄປນຳເພິ່ນເນາະ. ເຈົ້າ. ບັດເຂົ້ານ້ຳຈຳປາກໍຊື້ກິນບໍ່? ຊື້ບໍ່ເຂົ້າ? ຊື້. ນ້ອງມາລີຍັງຮຽນຢູ່ບໍ່ຕອນນີ້ ຫຼືວ່າແນວໃດ? ແຕ່ກ່ອນ ແຕ່ອັນຕອນນັ້ນໄປຊື້ດິນນະ ເຈົ້າຍັງຮຽນຢູ່ບໍ່ ຫຼືວ່າອອກແລ້ວ? ຍັງຮຽນຢູ່ເຫລອ? ຍັງຮຽນຢູ່. ຕອນນີ້ເດ້ ຕອນນີ້ກໍຍັງຮຽນຢູ່ບໍ່? ບໍ່ໄດ້ຮຽນ. ຢ່າແລ້ວເນາະ ອອກແລ້ວ. ແມ່ນແຫຼະ ເພາະວ່າໄປເຮັດຢູ່ບໍລິສັດໄຮເທັກຕັດຫຍິບ ແລ້ວມັນກໍເລີຍເຮັດໄປກໍໄດ້ 3 ເດືອນ ແລ້ວກໍອອກ. ອໍ ມັນເປັນຈັ່ງໃດເນາະ? ໄປເຮັດວຽກຢູ່ຫະ ມັນກະອັນນັ້ນແຫຼະ ແບບວ່າຍັງບໍ່ທັນເຂັ້ມແຂງປານໃດ ວ່າຊັ້ນຊະ ຄົນນະ ຍັງສູ້ງານບໍ່ໄດ້ດົນ. ບາດນີ້ພັດ ອັນນີ້ແຫຼະ ໝູ່ນີ້ກໍໄປເຮັດນຳກັນຢູ່ໃນເມືອງ ກໍໄດ້ບ່ອນລະເດືອນ ເດືອນປາຍກໍ ໄປລອງເບິ່ງເນາະ. ແມ່ນແຫຼະ ໄປເຮັດລອງເບິ່ງ ເພາະວ່າຍັງບໍ່ທັນທົນທານຕໍ່ວຽກງານປານໃດ. ເຮັດໄປເບິ່ງເນາະ. ແມ່ນແຫຼະ. ແລ້ວກໍມາຖາມໄຖ່ເບິ່ງ ຜູ້ໃຫຍ່ເພິ່ນກໍຢາກເຫັນ ພີ່ນ້ອງເອີຍເນາະ ວ່າເປັນຈັ່ງໃດນ້ອງເພິ່ນ. ເຈົ້າ. ເພິ່ນກໍຢາກໃຫ້ໄປຢູ່ພຸ້ນແຫຼະ. ເຈົ້າ. ຖ້າວ່າມີ ເຮົາເຮັດອັນໝ່ອງຢູ່ໝ່ອງເຊົາ ເຈົ້າ. ດີໆແດ່ກະໃຫ້ໄປຢູ່ພຸ້ນ. ເຈົ້າ. ກໍຢາກໄປແຫຼະ ເຂົາໄລ່ເລີຍເດ້ດິນນີ້ ເປັນຂອງເຂົາ. ຢູ່ກໍບໍ່ມ່ວນປານໃດເນາະ. ໂອ້ຍ ຄຸມື້ນີ້ແຫຼະຍັງຄຶດຢູ່ນີ້ ເຮົາພັດບໍ່ມີລາຍຮັບລາຍຫຍັງຫຼາຍ ມັນລົດ ເພື່ອຊິຍົກຍ້າຍບໍ່ ເພິ່ນນັດມື້ຢູ່ບໍ່? ຍັງ. ເພິ່ນຍັງບໍ່ໄດ້ນັດມື້ແມ່ນບໍ່? ແມ່ນລະ. ເພິ່ນແຄ່ມາບອກເນາະ. ແມ່ນ. ມາເຕືອນກ່ອນ. ເພາະວ່າ ມາແຈ້ງກ່ອນ. ຜູ້ນີ້ຕັດສິນໃຫ້ຜູ້ນີ້ກ່ອນ. ແຕ່ວ່າຍັງຜູ້ນັ້ນເດ້ ຟ້ອງຍັງບໍ່ແລ້ວ ເຂົາກໍຄິດວ່າເຮົາຍັງບໍ່ທັນໄດ້ໜີນະ ແປວ່າທາງຕອນຫຼັງນະ ກໍຕັດສິນແລ້ວ ເປັນໃຫ້ເຂົາແລ້ວ ແຕ່ວ່າເຂົາຍັງບໍ່ຟ້ອງ. ເຂົາຍັງບໍ່ຄອບ ບໍ່ຄອບກໍຖືວ່າເຮົາກໍກຽມໜີ ວ່າຊັ້ນຊະ. ຄັນເຮົາມີບ່ອນຢູ່ແລ້ວ ແລ້ວກໍມີແຕ່ໄປ ຕຽມຍ້າຍອອກໄປເນາະ. ແມ່ນ. ຈັ່ງວ່າ ຄືສົມມຸດວ່າບ່າວບໍ່ມານີ້ ເຮົາກໍໃຫ້ຄຳຕອບວ່າຊິໄປມື້ນີ້ມື້ນັ້ນ ເດືອນນີ້ເດືອນນັ້ນ ມັນບໍ່ໄດ້ກັບເຂົາ. ເຮົາຕ້ອງມີບ່ອນໄປກ່ອນ. ມາແລ້ວກໍເຮົາ ຄືວ່າແຫຼະພີ່ນ້ອງເນາະ ມັນການຊິຍົກຍ້າຍໄປກໍ ມັນກໍເນາະ ທີ່ທາງເຮົາກໍມີແຫຼະ ບັດນີ້ກໍມີແຕ່ວ່າຂາດແຕ່ໝ່ອງຢູ່ເນາະ. ເຈົ້າ. ເພື່ອຊິເຮັດໃໝ່ຍົກຍ້າຍໄປນີ້ກໍ ໂອ້ ເຕີບໜຶ່ງຢູ່. ແມ່ນແຫຼະ. ເຄື່ອງຂອງນັ້ນນີ້ ແມ່ນບໍ່ລະ? ເຈົ້າ. ກໍໄດ້ແກ່ໄປເນາະ. ເຈົ້າ. ເພາະວ່າເຮົາເປັນຄົນບໍ່ມີ ແລ້ວກໍຕ້ອງປະຢັດນຳໃຫ້ ເຄື່ອງທີ່ພໍໃຊ້ໄດ້ສະເພາະເຮົາ ເຮົາກໍຢາກຂົນໄປນະ ວ່າຊັ້ນຊະ. ໄປແລ້ວ ແລ້ວເຮົາຢູ່ປົກກະຕິແລ້ວ ເຮົາກໍຄ່ອຍ ປັດຖູລ້າງຊ່ວຍຫຍັງຊັ້ນແຫຼະ ມັນກໍເປັນຂອງໃຊ້ເຮົາ. ສົມມຸດວ່າໄມ້ນີ້ ເຮົາຊິເອົາໄປເຜົາໄຟໝົດມັນກໍບໍ່ໄດ້ ບາງເທື່ອເຮົາຢາກເຮັດລໍ້ເຮັດຫຍັງ ຕອກຈ້າຍຕອກຫຍັງ ເຮົາກໍ ຕອນນັ້ນເອົາເປັນ ເອົາໄປເບິດເນາະ ເຄື່ອງຫຍັງນີ້ນະ ເປັນຂອງເຮົາ ເປັນຂອງດີເຮົາວ່າຊັ້ນ. ຖ້າເຮົາຍົກຍ້າຍໄປກໍຕ້ອງໄດ້ແກ່ເຄື່ອງແກ່ຂອງໄປເນາະ. ແມ່ນລະ. ເຮົາ ຄັນມັນວ່ານັ້ນກໍໄດ້ຈ້າງລົດເຂົາເຈົ້າໄດ້ເນາະ ເຄື່ອງໄມ້ເຄື່ອງຕອກທີ່ວ່າມັນອັນນັ້ນ ມັນຍາວມັນບໍ່ແຫຼະເນາະ. ແມ່ນ. ເຮົາຕ້ອງໄດ້ຈ້າງ ຕ້ອງໄດ້ມ້າງໄມ້ເບິດ ອອກເບິດພີ່ນ້ອງເອີຍ. ແມ່ນ. ຕ້ອງໄດ້ໄປເຮັດໃໝ່ຢູ່ພຸ້ນອີກ. ໄປເຮັດໃໝ່ພຸ້ນກໍມັນຕ້ອງໄດ້ຈ້າງຊ່າງອີ່ຫຍັງອີກບາດນີ້ເນາະ. ແມ່ນລະ. ຕ້ອງໄດ້ຈ້າງຊ່າງເຂົາເຈົ້າເຮັດໃໝ່ອີກບາດນີ້. ຈ້າງຊ່າງ ແລ້ວກໍຄັນເຮົາໄດ້ໄປຢູ່ພຸ້ນກໍໄຄແດ່ ມັນມີນ້ຳ ແລ້ວໄຟ ແຕ່ວ່າຢາກໄປຢູ່ຢູ່ເນາະພໍ່ເນາະ. ແມ່ນແຫຼະ ຢາກໄປຢູ່. ຢາກໄປຢູ່ຢູ່ ແຕ່ວ່າຍັງ ເຮືອນ ມັນຍັງບໍ່ມີໝ່ອງທີ່ແບບວ່າເຮົາຊິໄປພັກໄປນັ້ນ. ຄັນເຮົາໄປຢູ່ ເຮັດກະຕ໊ອບອີ່ຫຍັງໄດ້ຢູ່ກ່ອນ. ເຈົ້າ ພໍຢູ່ສ່ຳໃດຢູ່ກ່ອນກໍຢູ່ຫັ້ນນະ ບ່າວແສນ. ເພິ່ນທັງໃຫ້ແຕ່ດົນນະບໍ່ນ້ຳ? ແຕ່ຊື້ດິນພຸ້ນ. ເທົ່າໃດຫາເພິ່ນທັງ? ຈັກລະ ຄືວ່າ 9000 ບໍ່? 9000 ບໍ່? ຄືວ່າຊັ້ນ ບໍ່ແນ່ນອນ. ມັນກໍໂລ່ງໄດ້ຢູ່ຫັ້ນເນາະ. ດິນກໍກວ້າງເຕີບໄດ໋ພີ່ນ້ອງເອີຍ. ຫຼັກ ແມ່ນ ຫຼັກກໍມີແລ້ວດິນຕົວນັ້ນນະ. ແມ່ນ ຫຼັກກໍມີແຫຼະ ຫຼັກກໍມີແຫຼະ ຄຳວ່າມີຕາໜ່າງຕາຫຍັງ ແລ້ວກໍ ຕາໜ່າງກໍສາມດ້ານ. ດ້ານໜຶ່ງກໍເສົາຝົນລາວແອ້ມແລ້ວເດ້. ແມ່ນ ມັນມີແຕ່ສາມຂ້າງເນາະ. ແມ່ນແລ້ວ ຢູ່ຕິດກັບເຮືອນເສົາຝົນ. ໂດຍ ວ່າຊັ້ນກໍບໍ່ໄດ້ເຂົ້າໄປແຕ່ດົນແລ້ວຢູ່ພຸ້ນນະ ບໍ່ຮູ້ວ່າເປັນແນວໃດພຸ້ນນີ້ ມັນກໍບໍ່ໄດ້ເຂົ້າໄປແຕ່ດົນແລ້ວ. ໄປຈອບສວນກໍຫາຢູ່ເດ້. ບາງເທື່ອກໍ ໄປເລື້ອຍຢູ່ບໍ່? ພໍ່ແມ່ຍິງໄປຢູ່. ພໍ່ແມ່ຍິງອີ່ຫຍັງ ສະພານນີ້ແຫຼະ. ໂອ້ ຢູ່ອັນນັ້ນ ໄທບ້ານບຶງຫວ້າບໍ່ແມ່ນຫຍັງ. ສະພານບ້ານບຶງຫວ້າ ຈັກນາງຫຍັງບໍ່ຈັກຊື່. ກໍຫຼາຍຄົນເນາະ. ແມ່ນລະ. ເທື່ອກະໄປແວ່ເຮືອນອັນບ່າວລອງບໍ່ ບ່າວລອງນະ ທຸກເຮືອນອັນຢູ່ທາງເຮືອນອັນຊາວໂມຊາວເມນີ້. ອໍ ກັບພໍ່ເພິ່ນມາ ແຕ່ບໍ່ທັນໄດ້ເວົ້າ ບໍ່ທັນໄດ້ເວົ້າ ເພາະວ່າເລື່ອງອັນນີ້ ບາດນີ້ໄປພໍ້ອັນຊາວອັນ ສາວບຸນບ້ານນາ ຢູ່ເຮືອນນັ້ນ ສາວນາງ ແມ່ບັກຊ້າງ ທາງເຂົ້າບ້ານທາດນີ້ ອັນວ່າເວລານັ້ນພັດຫຼາຍເດືອນຜ່ານມາແລ້ວ ຕົວເອງພັດບໍ່ທັນໄດ້ເວົ້າເລື່ອງອັນນີ້ ສານບໍ່ທັນໄດ້ຕັດສິນ. ໝ່ອງພັກໝ່ອງເຊົາເຮົາຢູ່ປັດຈຸບັນນີ້ແຫຼະເນາະ. ແມ່ນລະ. ສາວອັນ ສາວບຸນບ້ານນານັ້ນກໍວ່າ ຂ້ອຍຊິຍົກຍ້າຍໃຫ້ເຈົ້າໄປໄດ້ບໍ່ ຢູ່ບໍ່? ເອີຍ ຍັງບໍ່ທັນແລ້ວ ຕົວເອງວ່າ. ຄັນໄດ້ ໄປກໍເຮົາກໍຍັງບໍ່ທັນໄດ້ຈັກຊິຢູ່ແບບໃດເນາະ. ແມ່ນລະ ຕ້ອງໄດ້ໄປ ກ່ອນເຮົາຊິໄປກໍຕ້ອງໄດ້ເຮັດໝ່ອງຢູ່ໝ່ອງເຊົາໄວ້ກ່ອນເນາະ. ແມ່ນ ແມ່ນ ຕຽມໝ່ອງຢູ່ໝ່ອງເຊົາໄວ້ກ່ອນ ໄປກໍໄຄແດ່ ມັນມີໝ່ອງຢູ່ໝ່ອງນອນໂລດເນາະ. ໄດ້ບ່ອນຢູ່ແລ້ວກໍໄດ້ຕາໜ່າງ ໃສ່ຫັ້ນເຮົາກໍປູກຝັງໄດ້ ງົວກັບແບ້ຫັ້ນເຮົາ ມັນກໍບໍ່ໄດ້ມີຫຍ້າມີຕອງຂຶ້ນບໍ່? ມັນກໍມີຫຍ້າຂຶ້ນຢູ່ບໍ່? ໄປເສຍຢູ່ ມັນກໍບໍ່ຫຼາຍຫຍ້າ ເພາະມັນເປັນດິນເຂົາເຈົ້າບຸກເບີກ ຮາກມັນກໍອອກເບິດແຫຼະເນາະ. ແມ່ນແຫຼະ. ບໍ່ຫຼາຍ ຫາກໄປທິດໜຶ່ງສອງທິດ ໄປເທື່ອໜຶ່ງ ທິດໜຶ່ງສອງທິດ ໄປເທື່ອໜຶ່ງ ໄປອະນາໄມຫັ້ນແຫຼະ ກັບໄປຫົດນ້ຳຫັ້ນແຫຼະ ໝາກຂຽບ ໂຕອັນແບ້ງົວບໍ່ກິນ ກັບເອົາເຄື່ອງປູກ ອັນນັ້ນແຫຼະ ກົກໝາກກະຖິນ ໂຕມັນສູງແລ້ວນີ້ ຂຸດເອົາຢູ່ເຮືອນນີ້ແຫຼະໄປປູກ. ຍັງຊິເອົາໝາກມ່ວງອີກ ມັນສູງມັນຫຍັງ ເຮົາ ໂຕໃດມັນມີ ໃຫ້ມັນສູງກວ່າງົວນະ ງົວກິນບໍ່ໄດ້. ເຮົາຈຶ່ງປູກ. ໂດຍ. ງົວກິນໄດ້ ແບ້ກິນໄດ້ ແລ້ວມັນປູກບໍ່ໄດ້. ປູກແລ້ວກໍມັນກໍກິນໄປເບິດເນາະ. ແມ່ນລະ. ເລື່ອງປູກຂອງຝັງກໍຕ້ອງມີຮົ້ວອ້ອມຊະກ່ອນ ຈຶ່ງປູກໄດ້ເນາະ. ແມ່ນລະ. ຖ້າມັນບໍ່ມີຫຍັງອ້ອມໄວ້ກະປູກໄປກະບໍ່ໄດ້ກິນ. ແລ້ວກະສັດສາວາສິ່ງກິນເບິດເນາະ. ເຈົ້າ. ເອົາ ມີແຕ່ຈັ່ງຊັ້ນລະຊະພີ່ນ້ອງເອີຍເນາະ ທີ່ວ່າທາງບ່າວແສນເຂົ້າມາກະພໍດີມາຖາມໄຖ່ເບິ່ງເນາະ ວ່າເປັນແນວໃດພີ່ນ້ອງເອີຍ. ແລ້ວກະມີທາງຜູ້ໃຫຍ່ເພິ່ນຝາກເງິນມາໃຫ້ນຳແດ່ ວ່າມາຢ້ຽມມາຢາມເບິ່ງນ້ອງເພິ່ນຢູ່ວ່າຊັ້ນນະ. ບໍ່ໄດ້ເຫັນແຕ່ດົນແລ້ວເປັນຈັ່ງໃດເນາະ ກໍບໍ່ໄດ້ມີຜູ້ໃດເຂົ້າມາຫາໄດ້ບໍ່ເນາະ? ບໍ່ມີເນາະ. ດົນແລ້ວພີ່ນ້ອງເອີຍ. ໃຫ້ລາວບໍ່ແສນຮູ້ຈັກແລ້ວບັດນີ້ ກໍຊິ ຄັນວ່າມີໂອກາດມາທາງນີ້ກໍຊິແວະເຂົ້າມາຫຼິ້ນນຳ. ໂດຍ. ແຕ່ວ່າທາງນ້ອງເພິ່ນນີ້ກໍເພິ່ນບໍ່ໄດ້ນອນຢູ່ນີ້ເນາະ ເພິ່ນກໍໄປນອນຢູ່ໝ່ອງເພິ່ນເຮັດວຽກພຸ້ນເນາະ. ເຈົ້າ. ເພາະວ່ານ້າບ່າວມີອັນວຽກເດ້ ເໝົາເຮືອນ ເຮົາກໍໄປເຮັດວຽກນຳເພິ່ນແລ້ວກໍ ທາງດົງໝາກຢາງມາບ້ານທາດນີ້ ເພິ່ນເຮັດວຽກ ເຮັດເຮືອນໃຫ້ເຂົາເຈົ້າ. ໂດຍ. ຄືມື້ນີ້ເພິ່ນກໍພໍດີວ່າຊັ້ນກໍຂໍຊ່ອງທາງຕິດຕໍ່ນຳບ່າວລີຫັ້ນແຫຼະພີ່ນ້ອງເນາະ. ແຕ່ກ່ອນກໍບໍ່ໄດ້ມີເຟສບຸກເປັນຫຍັງນ້ອງເພິ່ນດອກເນາະ. ກໍພໍດີ ໂດຍ ເພາະວ່າເຂົ້າມາກໍຄັນຄືວ່າເຂົ້າມາໂລດນີ້ກໍຊິພໍ້ແຕ່ປະຕູຫັ້ນເນາະ ນ້ອງວາລີຊິບໍ່ພໍ້. ໄປວຽກຕະຫຼອດເລີຍບໍ່ເນາະ? ເອົານອນຢູ່ພຸ້ນ ນອນກັບແມ່ເຖົ້າ. ເຮືອນແມ່ເຖົ້າກັບເຮືອນນ້າບ່າວຢູ່ນຳກັນ. ເອົາຊະພີ່ນ້ອງເອີຍເນາະ. ວ່າຄັນບ່າວມາຫັ້ນກໍບໍ່ຍາກແລ້ວ ໂທບອກມັນ ເພິ່ນໂລດ. ໂດຍ. ຮູ້ແລ້ວກໍມາ. ໂດຍ. ເອົາ ພີ່ນ້ອງເອີຍເນາະ ພໍດີວ່າທາງບ່າວແສນເຂົ້າມາມື້ນີ້ກະເຂົ້າມາອັບເດດຖາມໄຖ່ທາງນ້ອງມະລິກັບພໍ່ຕູ້ເນາະ ວ່າເປັນຢູ່ຈັ່ງໃດພີ່ນ້ອງເອີຍ. ຫຼັງຈາກທີ່ວ່າຊື້ທີ່ຊື້ທາງໃຫ້ແລ້ວກະບໍ່ໄດ້ຖາມໄຖ່ເລີຍ ຈັກເປັນຈັ່ງໃດຢູ່ຈັ່ງໃດເນາະ. ໂດຍ. ແລ້ວກະທາງຜູ້ໃຫຍ່ເພິ່ນຝາກເງິນມາໃຫ້ພ້ອມເນາະ ທາງແມ່ແນວລີ ເອື້ອຍລັດສະໄໝ ພີ່ນ້ອງເອີຍເນາະ ເພິ່ນຝາກເງິນມາໃຫ້ນຳພ້ອມ ພໍໄດ້ໃຊ້ຈ່າຍຕິດຖົງຕິດໄຖໄວ້ເນາະ. ເອົາໃຫ້ພໍດີໄດ້ເປັນຂອງຂວັນປີໃໝ່ພໍດີເລີຍເນາະ. ໂດຍ. ພີ່ນ້ອງເອີຍ ຜູ້ລະ 50 ດອນ ກໍໄດ້ຢູ່ 1,050,000 ກີບ ພີ່ນ້ອງເອີຍເນາະ. ທາງນ້ອງມະລິເນາະ ໃຫ້ນ້ອງເດີ. ເອົາມາເອົາ. ຂອບໃຈເດີ. ໂດຍ ໂດຍ ເອົາພໍ່. ຂອບອົກຂອບໃຈຫຼາຍໆ. ຈື່ຊື່ເພິ່ນໄດ້ຢູ່ບໍ່? ຮະ? ຈື່ບໍ່ໄດ້. ເພິ່ນບອກຊື່ຢູ່ບໍ່ຕອນຊື້ດິນ? ເພິ່ນບອກບໍ່? ບອກ. ບອກຢູ່ແມ່ນບໍ່? ໂອ້. ນີ້ແຫຼະພີ່ນ້ອງເນາະ ກໍເປັນທາງຜູ້ໃຫຍ່ທີ່ວ່າ ເຈົ້າ ຊື້ດິນຊື້ດອນໃຫ້ຫັ້ນແຫຼະພີ່ນ້ອງເນາະ. ເພິ່ນໃຫ້ມາຢ້ຽມມາຢາມມາຖາມໄຖ່ ວ່າເປັນຈັ່ງໃດເດ້ວ່າຊັ້ນ ບໍ່ເຫັນແຕ່ດົນແຫຼະ. ບໍ່ໄດ້ ຖ້າມີໂອກາດກໍຊິໃຫ້ນ້ອງເພິ່ນພາໄປຢ້ຽມໄປຢາມເບິ່ງທີ່ເນາະ. ເຈົ້າ. ວ່າຊິເຮັດຈັ່ງໃດພີ່ນ້ອງເອີຍ. ເອົາ ມີແຕ່ຝາກໃຫ້ທາງພໍ່ຕູ້ເນາະ ຂອບບຸນຂອບຄຸນຜູ້ໃຫຍ່ເພິ່ນແດ່ເນາະ. ເຈົ້າ. ຫຼືວ່າທາງໃຫ້ນ້ອງມະລິກໍໄດ້. ເອົາ ຍໍມື. ແມ່ລິນລາ ລັດສະໄໝ ເອື້ອຍແນວລີເນາະ ຊື່ຜູ້ໃຫຍ່ເພິ່ນເດີ. ເອົາ ອັນຂອບບຸນຂອບຄຸນໃຫ້ເພິ່ນແດ່ ອວຍພອນປີໃໝ່ເນາະ. ກໍຂອບຄຸນ ຂອບຄຸນທາງຜູ້ໃຫຍ່ໃຈດີເດີ ທີ່ເພິ່ນຝາກເງິນ. ໂດຍ. ເພິ່ນຊື່ຫຍັງເກາະ? ແມ່ລິນລາ ລັດສະໄໝ ເອື້ອຍແນວລີເນາະ. ໂດຍ. ແມ່ລິນລາ ລັດສະໄໝ ແລ້ວກະເອື້ອຍແນວລີເດີ. ໂດຍ. ຂອບໃຈຫຼາຍໆ ໃຫ້ເພິ່ນຢູ່ດີມີແຮງ ມີແຕ່ຄວາມສຸກ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ. ໂດຍ. ທາງນ້ອງໆກໍ ຂໍຂອບອົກຂອບໃຈນຳ. ໂດຍ. ຜູ້ໃຫຍ່ໃຈດີ ມີນ້ຳໃຈເອື້ອເຟື້ອເຜື່ອແຜ່ແກ່ອັນຄອບຄົວຜູ້ທຸກຍາກຂາດເຂີນ. ໃຫ້ລືມຕາອ້າປາກໄດ້ ໃຫ້ອາຍຸໝັ້ນຂວັນຍືນ ໃຫ້ຢູ່ດີມີແຮງ ຄິດແນວໃດກໍໃຫ້ໄດ້ສົມຄວາມມຸ່ງມາດປາດຖະໜາ ເອົາ ໝັ້ນຍືນ ໝັ້ນຍືນ. ໂອ້ຍ ຢູ່ດີມີແຮງເນາະພໍ່ຕູ້ເນາະ. ຢູ່ດີມີແຮງ. ຈັກປີແລ້ວພໍ່ຕູ້? ອາຍຸຈັກປີແລ້ວ? ຮະ? 81. 81 ແລ້ວ ປາໂທ້ ຖືວ່າຍັງບໍ່ເຖົ້າແຮງປານໃດ 81 ກະ ຍັງ ເພາະວ່າເຮົາບໍ່ຄິດອຸກຄິດອັ່ງ ຫຍຸ້ງຍາກຫຍັງຫຼາຍ ຢູ່ໄປ ມີກິນຊ່ຳໃດກິນໄປ ຢູ່ໄປ ໄດ້ລ້ຽງຫຼານລ້ຽງເຫຼນຊີ້ກະດີໃຈ ມີຄວາມສຸກໃນໃຈ. ໂດຍ ຈັກຄົນຫຼານເຫຼນ? ມັນຫຼາຍເລີຍ ເຫຼນກໍໄດ້. ຫຼາຍບໍ່? ສີ່ຫ້າຄົນແຫຼະ. ຫຼານນີ້ກັບຜູ້ນີ້ອ້າຍນ້ອງ ຜູ້ນີ້ພໍ່ແມ່ຕາຍກໍຫ້າຄົນ. ແຕ່ວ່າໄປຢູ່ໄທພຸ້ນສອງຄົນ. ຄືນ້ອງມະລິນີ້ ພໍ່ແມ່ເພິ່ນນີ້ຢູ່ໃສກໍເນາະ ພໍ່ແມ່ເຈົ້າ? ຕາຍເບິດ. ອໍ ພໍ່ແມ່ເສຍເບິດແລ້ວ. ແລ້ວມາຄາພໍ່ເຖົ້າເປັນຜູ້ລ້ຽງ. ແຕ່ຈັກປີພໍ່? ອັນໃດ? ພໍ່ແມ່ເພິ່ນເສຍແຕ່ຈັກປີ? ຜູ້ນີ້ຢູ່ໃນທ້ອງ ແປວ່າປະມານ 15 ປີມາແລ້ວ. ອໍ ບໍ່ໄດ້ກໍຍັງບໍ່ໄດ້ເຫັນໜ້າແມ່ເລີຍ. ພໍ່ເດ້ຊະ? ພໍ່ກໍບໍ່ເຫັນ. ພໍ່ກໍບໍ່ເຫັນອີກ. ພໍ່ເສຍກ່ອນ ແມ່ເສຍນຳຫຼັງ. ອໍ ແລ້ວກໍພໍ່ຕູ້ເປັນຄົນລ້ຽງບາດນີ້. ແມ່ນ. ອໍ ແນວນັ້ນພີ່ນ້ອງເອີຍເນາະ. ຢູ່ນີ້ບໍ່ທີ່ວ່າລ້ຽງ ຫຼືວ່າບໍ່ໄດ້ຢູ່ນີ້ບໍ່ ຕອນທີ່ວ່າລ້ຽງ? ຢູ່ຕະຫຼາດໂລກ. ຕະຫຼາດໂລກພຸ້ນ. ປີໜຶ່ງ ແລ້ວກໍມາຢູ່ນີ້ເປັນ 15. ນ້ອງມະລີຈັກປີແລ້ວກໍຕອນນີ້? 16. 16 ບໍ່? ອໍ 16 ຍ່າງ ແປວ່າເດືອນ 10 ເດ້ ເດືອນ 10 ຈົບ 15 ປີ. ດຽວນີ້ມັນເດືອນ 12 12 ກໍໝາຍຄວາມວ່າ 15 ປີລື່ນ 2 ເດືອນ. ຍ່າງເຂົ້າ 16. ອໍ ຊິຮອດ 16. ເຈົ້າ. ໂດຍ ໂດຍ ໂດຍ. ຍ່າງເຂົ້າໄດ້ 2 ເດືອນ 16. ໂດຍ ໂດຍ ເອົາ ສ່ຳນັ້ນແຫຼະເດີພໍ່ເດີ ມີແຕ່ວ່າຄັນວ່າ ເຈົ້າ. ດຽວທາງບ່າວແສນ ມື້ໜ້າມື້ໃນ ຖ້າວ່າແນວໃດກໍຈັ່ງຊິນີ້ແຫຼະ ແຊັດບອກທາງນ້ອງເພິ່ນເດີນ້ອງເດີ. ເຈົ້າ. ເນາະ ມີຫຍັງກໍລຽກວ່າຊິແຊັດມາບອກກ່ອນເນາະ. ເຈົ້າ. ພີ່ນ້ອງເອີຍ ມື້ນີ້ກໍໄດ້ມາຢ້ຽມມາຢາມຖາມໄຖ່ເນາະ. ຖາມໄຖ່. ໄປທາງໃດປີໃໝ່ນີ້? ບໍ່ໄດ້ໄປໃສ. ຮະ? ບໍ່ໄດ້ໄປໃສ. ປີໃໝ່ປີເກົ່າກໍເຮັດວຽກຄືເກົ່າເນາະ. ໂດຍ. ແນວນັ້ນແຫຼະ ບ່າວແສນ ຄັນຊິມາເອົາມະລິແດ່. ໂດຍ ໂດຍ. ວ່າມັນບໍ່ມີໂທລະສັບ. ໄປບາດນີ້ເນາະ ມີແຕ່ວ່າມື້ໜ້າມື້ໃນ ດຽວທາງບ່າວແສນຊິໃຫ້ທາງນ້ອງເພິ່ນພາໄປ ເຈົ້າ ເຈົ້າ. ຈອບເບິ່ງທີ່ເບິ່ງທາງເນາະ. ເຈົ້າ. ແລ້ວດຽວມີຫຍັງແລ້ວວ່າຊິແຊັດບອກເດີ. ແຕ່ວ່າເຈົ້າບໍ່ຢູ່ ກໍມີແຕ່ໄປເຮັດວຽກປົກກະຕິຫັ້ນແຫຼະ. ຖ້າວ່າມີວຽກມີຫຍັງກໍດຽວວ່າຊິແຊັດບອກກ່ອນ ແຕ່ວ່າບໍ່ຢູ່ເນາະ. ເຈົ້າ. ຄືມື້ນີ້ກໍນັດທາງນ້ອງເພິ່ນໄວ້ກ່ອນ ພີ່ນ້ອງເນາະ. ຄັນວ່າມາ ຄັນມາໂລດກໍຊິບໍ່ພໍ້ ເພາະວ່ານ້ອງເພິ່ນກໍໄປວຽກໄປງານ. ເຈົ້າ. ນັ້ນແຫຼະ. ໂທບອກ ແລ້ວກໍມາ. ໂດຍ ໂດຍ. ເພາະວ່າມັນບໍ່ມີໄຟຟ້າ ບໍ່ມີນ້ຳປະປາຢູ່ເຮືອນ. ຢູ່ນີ້ກໍບໍ່ມີໄຟຟ້າບໍ່? ບໍ່. ຢູ່ໃນພຸ້ນເນາະພໍ່ເນາະ ໝ່ອງນອນເນາະ. ແມ່ນແຫຼະ. ໃຕ້ໂຊລາເຊວ. ໂຊລາເຊວ. ກິນເຂົ້າກິນນ້ຳ. ໂອ້ ແລ້ວກໍນ້ຳໄປແກ່ເອົາ. ນ້ຳໄປແກ່ເອົາ ນ້ຳໃຊ້ເນາະ. ໄປແກ່. ຢາກອາບແລ້ວຂີ່ລົດໄປອາບ. ນ້ຳກໍໄປອາບຢູ່ພຸ້ນອີກ. ແມ່ນລະ. ປາໂທ້. ຊັກເຄື່ອງຄືກັນ ແຕ່ວ່າເຮົາເອົາມາກະລຸມໜຶ່ງ ແລ້ວລະມາແຊ່ເຄື່ອງ ຊັກເຄື່ອງຢູ່ນີ້ ລະໄປໄລ່ຢູ່ພຸ້ນ. ຈັ່ງວ່າມັນລຳຄານຫຼາຍແລ້ວ. ຂະນ້ອຍລະມັນຢາກໄປຢູ່ພຸ້ນ ບ່າວແສນ. ຢູ່ພຸ້ນລະມັນມີນ້ຳມີໄຟເດ້. ສະດວກສະບາຍກວ່າກັນເນາະ. ຫຼາຍສາຍ ມີຫຍັງດຽວບ່າວແສນແຈ້ງເພີ່ມເຕີມອີກເດີນ້ອງເດີ. ໂຊກດີປີໃໝ່ ຢູ່ດີມີແຮງເດີ. ເອົາ. ອວຍໄຊໃຫ້ພອນໃຫ້ບ່າວ. ໂດຍ ເອົາ ຂອບມົກຂອບໃຈນຳບ່າວແສນຫຼາຍໆແຫຼະ ທີ່ໄດ້ເປັນສະພານບຸນ ໂດຍ ໃຫ້ແກ່ຄອບຄົວຜູ້ທີ່ທຸກຍາກລຳບາກ. ໂດຍ ໃຫ້ລືມຕາອ້າປາກໄດ້ ໃຫ້ອາຍຸໝັ້ນຂວັນຍືນ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ບ່າວແສນກໍໃຫ້ລ່ຳໃຫ້ລວຍ ຖືກຫວຍລວຍເບີ. ໂດຍ ສາທຸເນາະ ໝັ້ນຍືນເດີ ໂດຍ ອາຍຸຍືນຄືພໍ່ເຖົ້າ. ໂດຍ ສາທຸເນາະ. ຂໍອະນຸຍາດເດີພໍ່ຕູ້. ຈ້າ ຈ້າ ເອົາ ຈັບ ດີໃຈແຫຼະ. ໂດຍ ໂດຍ ມານີ້ ເມື່ອກີ້ລົດຄຶດບໍ່ອອກ ຄຶດບໍ່ເຂົ້າ ເຈັບເຂົາຊິໄລ່ຍາມໃດ. ຄຶດນຳໂຕເພິ່ນຊິໃຫ້ອອກນີ້ເນາະ. ແມ່ນແຫຼະ. ກໍມີຢູ່ອັນທີ່ຢູ່ ແຕ່ວ່າກໍຍັງ ມັນໂດດ ຍັງບໍ່ທັນໄດ້ຕຽມຫຍັງເລີຍບາດນີ້. ມັນກໍຄຶດອຸກຢູ່ເດ້ເນາະ. ແມ່ນແຫຼະ. ຍັງດີແຕ່ວ່າເຮົາມີທີ່ສຳລອງໄວ້ແລ້ວ. ຄັນວ່າມັນແບບສຸກເສີນມາດີກໍໄປເນາະ. ເຮັດຈັ່ງໃດຊະພີ່ນ້ອງເອີຍ ເພິ່ນບໍ່ໃຫ້ເຮົາຢູ່ເຮົາເຊົາກໍໄປເນາະ. ຊິມີທີ່ບັດຍັງຄຶດເດ້. ເຮັດແນວໃດຊິມີຄວາມສາມາດໄປນະ. ອັນນີ້ບ່າວແສນມາແລ້ວກໍເລີ່ມດີໃຈແດ່. ໂດຍ ໂດຍ. ເອົາ ແນວນັ້ນແຫຼະ. ໂຊກດີພໍ່ຕູ້ເອີຍເດີ. ຂໍຄວາມຊ່ວຍເຫຼືອນຳບ່າວຫັ້ນແຫຼະ. ໂດຍ ໂດຍ. ແມ່ນພຸ້ນແຫຼະ. ຄອບຄົວລູກຫຼານ. ໂດຍ. ໂອ້ຍ ຮົ່ມເຢັນດີຢູ່ນີ້ເນາະ. ເຈົ້າ. ຮົ່ມເຢັນດີພີ່ນ້ອງເອີຍ. ໄປຢູ່ພຸ້ນແລ້ວ ອ້າຍນ້ອງເຂົານີ້ຫ້າຄົນ ຍັງຊິລຸມມາ ບໍ່ມີບ່ອນຢູ່ບ່ອນເຊົາ ມາຢູ່ນຳພໍ່ເຖົ້ານີ້ແລ້ວຊັ້ນນະ. ພີ່ນ້ອງເອີຍ ສະບາຍດີທາງບ່າວຄຳ ບ່າວສາລີ ບ່າວບຸນເຜີຍເນາະ. ສະບາຍດີ ໃສ່ກ້ອງ ທຸກຄົນ ໃຫ້ຢູ່ດີມີແຮງ. ໃສ່ໜ້າກາກບໍ່? ເນາະ ປີໃໝ່ມາອື່ນນີ້ ວັດຍືນ ວັດຍືນ. ໂດຍ ໄປມາ ໄປ ໄປ ແລ້ວພີ່ນ້ອງເອີຍເນາະ ທາງເຂົ້າມາກະບໍ່ໄກເນາະ. ບໍ່ແຊນເລີຍໄປພຸ້ນໄດ້ກິນນີ້ນະ ເລີຍທາງ ເລີຍທາງ ເລີຍທາງ. ລູກຫຼານນີ້ ຜູ້ໃດຢາກລ້ຽງງົວ ມັນເປັນຫຼານເຂີຍເດີນີ້. ຜູ້ໃດຢາກລ້ຽງງົວ ຮະ ໃຜລ້ຽງງົວເກັ່ງຢູ່ນີ້. ງົວພັນໃດ. ໄປຊະພີ່ນ້ອງເອີຍເນາະ ທາງບໍ່ແຊນຂໍຕົວລ່ຳລາໄປກ່ອນເນາະ. ບັດນີ້ກໍຊິໄປວຽກໄປງານຕໍ່ພີ່ນ້ອງເອີຍເນາະ. ຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ທີ່ຝາກເງິນຝາກຄຳມາໃຫ້ເນາະ ທາງນ້ອງອັນມະລິພີ່ນ້ອງເອີຍເນາະ ກັບພໍ່ຕູ້ອາໄສຢູ່ນີ້ແຫຼະພີ່ນ້ອງເອີຍ. ຢູ່ຫຼັງຕຶກອີ່ຫຍັງບຸນີ້ເນາະ ບໍ່ແຊນກໍບໍ່ຮູ້ດອກພີ່ນ້ອງເອີຍເນາະ. ກໍມາອາໄສຢູ່ນີ້ ເພິ່ນກໍວ່າໝ່ອງຢູ່ໝ່ອງເຊົາຢູ່ນີ້ ກໍເພິ່ນໄດ້ມາບອກມາແຈ້ງໃຫ້ອອກໄປແລ້ວວ່າຊັ້ນນະເນາະ. ໄປລ່ຳລາໄປກ່ອນເນາະ ຢູ່ດີມີແຮງ ໂຊກໝານລ່ຳລວຍເດີເນາະ. ທາງຜູ້ຫຼັກຜູ້ໃຫຍ່ກໍໃຫ້ຢູ່ດີມີແຮງ ອາຍຸໝັ້ນຂວັນຍືນ ເຈັບຢ່າໄດ້ ໄຂ້ຢ່າສູ່ມີເດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ສະບາຍດີພີ່ນ້ອງເອີຍ.